ດຽວຊິເອົາດິນມາຖອກຢູ່ນີ້ພີ່ນ້ອງເອີຍ ເອົາດິນມາຖອກຢູ່ນີ້ ແລ້ວກະອາດຈະຂົນເຂົ້າໄປໃນ ຂົນເຂົ້າໄປໃນ ຫຼັງຈາກຂົນດິນເຂົ້າໄປໃນເຕັມ ຈຶ່ງຈະຕໍ່ລະບຽງອອກມາທາງນອກຕື່ມ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະ. ກະດຽວນີ້ເນາະພີ່ນ້ອງ ຄູດອຍຢູ່ທີ່ບ້ານໜອງບົວ ໜອງບີ ພີ່ນ້ອງເອີຍເນາະ ກໍຄືຄູດອຍຈະມາອັບເດດການສ້າງບ້ານໃຫ້ກັບນ້ອງບົວ ນ້ອງບີ ວ່າໄປຮອດຂັ້ນໃດແລ້ວເນາະ. ນີ້ພີ່ນ້ອງເອີຍ ກະຄືເບື້ອງນີ້ນີ້ຝາກໍ່ເປັນທີ່ຮຽບຮ້ອຍເນາະ ທາງນີ້ນີ້ຝາກໍ່ເປັນທີ່ຮຽບຮ້ອຍ. ຕົວນີ້ເປັນຫ້ອງພີ່ນ້ອງເອີຍເນາະ ແລ້ວກະຕົວນີ້ເປັນຝາຄັນຫ້ອງພີ່ນ້ອງ ກໍຄືຝາເບື້ອງນີ້ ແລ້ວກະຝາເບື້ອງນີ້ ແລ້ວກະຝາເບື້ອງນີ້ ຖືວ່າກໍ່ເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ບ່ອນນີ້ມັນຈະມີຢູ່ສອງຫ້ອງ ຕົວນີ້ເປັນຫ້ອງໜຶ່ງເນາະ ສ່ວນທາງນີ້ກໍເປັນອີກຫ້ອງໜຶ່ງ. ນີ້ ຕົວນີ້ເປັນຫ້ອງຂອງນ້ອງແກ້ວເນາະ ແມ່ຂອງນ້ອງບົວ ຂອງນ້ອງບີ. ສ່ວນຕົວນີ້ໜ້າຈະເປັນຫ້ອງຂອງນ້ອງບົວ ນ້ອງບີ ພີ່ນ້ອງເອີຍ. ນີ້ ກໍເປັນທີ່ຮຽບຮ້ອຍ. ສ່ວນທາງນີ້ກະກໍ່ແລ້ວເຊັ່ນດຽວກັນເນາະ. ນີ້ ກະບ່ອນນີ້ເນາະພີ່ນ້ອງ ຄູດອຍຢາກຈະອະທິບາຍຕື່ມ ກະຄືມີ FC ຫຼາຍທ່ານເນາະ ທວງຄູດອຍລະຫວ່າງປະຕູໃຫຍ່ຢູ່ບ່ອນນີ້ ແລ້ວກະປະຕູທາງຫຼັງຕົວນີ້ວ່າມັນຊື່ກັນ ມັນບໍ່ດີພີ່ນ້ອງເອີຍ. ກໍຄືຢູ່ບ່ອນນີ້ພີ່ນ້ອງເນາະ ມັນຈະບໍ່ໄດ້ແບບລວດແບບນີ້ເລີຍພີ່ນ້ອງເນາະ. ເຊິ່ງວ່າຢູ່ບ່ອນນີ້ນີ້ ມັນຍັງຈະມີກຳແພງມາຮອດພີ້ພີ່ນ້ອງເນາະ ນີ້ ກຳແພງມາຮອດນີ້. ເຊິ່ງວ່າປະຕູຕົວນີ້ກັບປະຕູຕົວນີ້ ກໍຄືມັນຈະຕັນກັນດ້ວຍກຳແພງຕົວນີ້ເນາະ. ແຕ່ວ່າດຽວນີ້ກໍຄືນາຍຊ່າງເພິ່ນຍັງບໍ່ທັນກໍ່ພີ່ນ້ອງ ເພາະວ່າເຮົາເຮັດເຮືອນຕົວນີ້ພີ່ນ້ອງ ຖ້າຫາກວ່າມັນມີດິນກໍຄືມັນຄືຊິແລ້ວຕັ້ງແຕ່ດົນແລ້ວພີ່ນ້ອງ. ດຽວນີ້ກໍຄືມັນບໍ່ມີດິນ ເພາະວ່າດິນນີ້ມີ ແຕ່ວ່າເຈົ້າຂອງລົດບໍ່ກ້າທີ່ວ່າຈະເຂົ້າມາທາງນີ້ພີ່ນ້ອງເນາະ ເພາະວ່າມັນບໍ່ມີທາງ ຢູ່ທາງໜ້າທາງໃຫ້ມັນເຈີະພີ່ນ້ອງ ມັນເປື້ອນ. ແລ້ວບາດນີ້ ເມື່ອເຂົາ ຄືເພິ່ນເຈົ້າຂອງລົດຂົນດິນຫັ້ນມາເທື່ອໜຶ່ງພີ່ນ້ອງເນາະ ເອົາດິນມາເທື່ອໜຶ່ງ ແລ້ວກະມາຂາຍຢູ່ບ່ອນຫັ້ນ ມາຂາຍຢູ່ໜ້າທາງຫັ້ນ ແລ້ວກະຖອກ ຄືຈະເຂົ້າກໍບໍ່ໄດ້ ຈະອອກກໍບໍ່ໄດ້ ກໍເລີຍຕ້ອງຖອກດິນຖົມຢູ່ຫັ້ນເນາະ ຖິ້ມຢູ່ຫັ້ນລຳລົດໜຶ່ງ. ດຽວນີ້ເພິ່ນກໍເລີຍຢ້ານບໍ່ກ້າເຂົ້າມາເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງມາເບິ່ງອ້ອມບ້ານເນາະ. ໂຕນີ້ກະຈະເປັນທາງຂ້າງບ້ານ ຫຼືວ່າທາງຫຼັງບ້ານພີ່ນ້ອງເອີຍ. ນີ້ ຝາກະກໍ່ເປັນທີ່ຮຽບຮ້ອຍ. ທາງຫຼັງບ້ານກະກໍ່ເປັນທີ່ຮຽບຮ້ອຍເນາະ. ວ່າຢູ່ບ່ອນນີ້ກໍຄືຈະໃສ່ຕາໜ່າງເນາະພີ່ນ້ອງເນາະ ເພື່ອຕອນຝົນຕົກ ແລ້ວກະຈະໃຫ້ ຕອນຝົນຕົກ ແລ້ວກະນ້ອງແກ້ວກໍໜ້າຈະດັງໄຟຢູ່ໃນນີ້. ເວລາຝົນຕົກເນາະ ນ້ອງແກ້ວດັງໄຟຢູ່ໃນນີ້ ແລ້ວກະຈະປະບ່ອນທີ່ວ່າໃຫ້ຄວັນມັນອອກເນາະ. ສ່ວນຕອນມັນແດດ ຈະໃຫ້ນ້ອງແກ້ວດັງໄຟຢູ່ນອກນີ້ ຈະເຮັດເປັນຕູບນ້ອຍໆນະພີ່ນ້ອງເນາະ ແລ້ວກະໃຫ້ດັງໄຟຢູ່ນອກນີ້ ເພື່ອທີ່ວ່າບໍ່ໃຫ້ເຮືອນມັນດຳ ເພາະວ່າຖ້າເຮົາດັງໄຟຕະຫຼອດຢູ່ໃນເຮືອນ ແລ້ວກະມັນຊິດຳເນາະ. ສ່ວນທາງນີ້ກະຄືຫ້ອງນ້ຳພີ່ນ້ອງເອີຍ ນີ້ ຕົວນີ້ເປັນຫ້ອງນ້ຳ ຫ້ອງນ້ຳກັບເຮືອນຄົວນີ້ກໍຄືເທົ່າກັນເລີຍພີ່ນ້ອງ ສະເພາະຫ້ອງນ້ຳກັບເຮືອນຄົວເນາະ. ເພາະວ່າຫ້ອງນ້ຳມັນບໍ່ແມ່ນແຕ່ຫ້ອງຖ່າຍພີ່ນ້ອງເນາະ ມັນຈະມີທັງຫ້ອງອາບພ້ອມເນາະ ຄືອາບນ້ຳ ກໍຄືຊັກເຄື່ອງຫຍັງແມ່ນຈະຢູ່ນີ້ໝົດເລີຍເນາະ ຢູ່ໃນເລີຍ ເພາະວ່າຄືນ້ອງແກ້ວຢູ່ກັບລູກຍັງນ້ອຍຕື່ມພີ່ນ້ອງເນາະ ກະຄວາມປອດໄພຕອນຄ່ຳຕອນຄືນ ກໍຄືຢາກເຂົ້າຫ້ອງນ້ຳກໍຄືມັນຈະບໍ່ສ່ຽງອອກໄປທາງນອກ ກໍຄືຈະເຂົ້າທາງໃນນີ້ເລີຍ. ນີ້ ຝາທາງນີ້ກໍລຽບຮ້ອຍແລ້ວເນາະພີ່ນ້ອງ ທາງນີ້ຄືກັນເນາະ ກະໃຫ້ພໍ່ແມ່ພີ່ນ້ອງສັງເກດເນາະ ກໍຄືບ່ອນໃດທີ່ວ່າມີຄານ ກໍຄືເຮົາຈະກໍ່ຂຶ້ນເປັນກຳແພງເນາະ. ນີ້ຄືບ່ອນນີ້ມີຄານ ຈະກໍ່ຂຶ້ນເປັນກຳແພງລັດລະຫວ່າງຫ້ອງນ້ຳກັບຫ້ອງຄົວ ແລ້ວກໍບ່ອນນີ້ມີຄານ ແມ່ນຈະກໍ່ຂຶ້ນລັດລະຫວ່າງຫ້ອງຄົວກັບຫ້ອງໂຖງ ຫຼືວ່າຫ້ອງຮັບແຂກເນາະ. ນີ້ ຢ່າງເຊັ່ນຕົວນີ້ເປັນຄານ ຈະກໍ່ຫ້ອງນອນເນາະ. ແລ້ວກະບ່ອນນີ້ເນາະ ນີ້ ບ່ອນນີ້ກໍຈະກໍ່ກຳແພງຂຶ້ນລະຫວ່າງຫ້ອງນອນຕໍ່ຫ້ອງນອນ ພີ່ນ້ອງເອີຍເນາະ. ນີ້ ໂຮງຢ້ຽມທາງນີ້ເຮົາຈະໃສ່ແຕ່ອັນດຽວນະພີ່ນ້ອງ ເພາະວ່າມັນເປັນຫ້ອງໂຖງ ມັນເປັນຫ້ອງລວດກັນເລີຍ ເຮົາກໍເລີຍໃສ່ແຕ່ອັນດຽວຢູ່ບ່ອນນີ້. ສ່ວນຢູ່ບ່ອນນີ້ມັນເປັນຫ້ອງນອນເນາະ ມັນເປັນຫ້ອງນອນ ແລ້ວກະຢູ່ບ່ອນນີ້ມັນຂັ້ນລະຫວ່າງຫ້ອງຕໍ່ຫ້ອງເນາະ ກະຫ້ອງນີ້ກໍໃສ່ປ່ອງໜຶ່ງ ແລ້ວກະຫ້ອງນີ້ກໍໃສ່ປ່ອງໜຶ່ງ ແລ້ວກໍຄືຊ່ອງລົມພີ່ນ້ອງເນາະ ນາຍຊ່າງເພິ່ນໃສ່ແຕ່ບ່ອນນີ້ບ່ອນດຽວ. ຄູດອຍກໍບໍ່ເຂົ້າໃຈຄືກັນວ່າເປັນຫຍັງບໍ່ໃສ່ຢູ່ບ່ອນຫັ້ນອີກບ່ອນໜຶ່ງເນາະ. ຄວາມຈິງຊ່ອງລົມຕົວນີ້ກໍຕ້ອງໄດ້ໃສ່ສອງຫ້ອງພີ່ນ້ອງ ໃສ່ທັງຫ້ອງນີ້ ແລ້ວກໍໃສ່ທັງຫ້ອງນັ້ນ ແຕ່ວ່ານາຍຊ່າງເພິ່ນໃສ່ແຕ່ຫ້ອງດຽວ. ແລ້ວກະນີ້ ຕົວນີ້ເປັນຫ້ອງລົມ ຫ້ອງນ້ຳເນາະ ກະໃສ່ເປັນທີ່ຮຽບຮ້ອຍ ກະບໍ່ເປັນຫຍັງເນາະພີ່ນ້ອງ. ຫ້ອງນີ້ບໍ່ມີຊ່ອງລົມ ແຕ່ວ່າມັນກະມີປ່ອງຢ້ຽມຢູ່ແລ້ວເນາະ. ຢ່າງລະບຽງເນາະພີ່ນ້ອງ. ໂຕນີ້ກະຈະເປັນເສົາລະບຽງ ນີ້ ເປັນເສົາລະບຽງສອງສາມຕົ້ນເນາະ ເຫັນນີ້ສອງຕົ້ນ ແລ້ວກະຢູ່ບ່ອນຊາຍຫັ້ນຕົ້ນໜຶ່ງ. ເພາະວ່າດຽວນີ້ເຮົາຍັງທາດິນ ດຽວຊິເອົາດິນມາຖອກຢູ່ນີ້ພີ່ນ້ອງເອີຍ ເອົາດິນມາຖອກຢູ່ນີ້ ແລ້ວກະອາດຈະຂົນເຂົ້າໄປໃນ ຂົນເຂົ້າໄປໃນ. ຫຼັງຈາກຂົນດິນເຂົ້າໄປໃນເຕັມ ຈຶ່ງຈະຕໍ່ລະບຽງອອກມາທາງນອກຕື່ມ. ນີ້ ຕອນນີ້ກໍຖືວ່າສຳເລັດຫຼາຍເຕີບ. ກະພໍດີຢູ່ ພໍດີງາມພີ່ນ້ອງ ສຳລັບສາມຄົນ ສາມແມ່ລູກເນາະ ພໍດີງາມເລີຍເນາະ. ກະຖືວ່າສາມຄົນຢູ່ກະຖືວ່າໃຫຍ່ເຕີບແລ້ວພີ່ນ້ອງເອີຍ. ສອງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງຄົວ ແລ້ວກະໜຶ່ງຫ້ອງໂຖງເນາະ ເປັນບ້ານທີ່ວ່າໃຫຍ່ທີ່ສຸດເລີຍເນາະ ເທົ່າທີ່ວ່າຢູທູບເບີສາຍເໜືອຂອງເຮົາເຮັດຜ່ານມາ ກໍຄືບ້ານນ້ອງບົວນ້ອງບີນີ້ເປັນບ້ານທີ່ວ່າໃຫຍ່ກວ່າໝູ່ພີ່ນ້ອງເນາະ. ນີ້ກໍຄືມັນທັງໃຫຍ່ແລ້ວກະທັງດີຕື່ມພີ່ນ້ອງເອີຍ. ນີ້ ເພາະວ່າມັນດີຍ້ອນວ່າຜ່ານມາເຮົາເຮັດລະແມ່ນເຮົາຍັງໃຊ້ໄມ້ເຮັດຝາເຮັດເອີຍເນາະ ແຕ່ວ່າໂຕນີ້ກໍແມ່ນເຮົາກໍ່ໝົດເລີຍ ເປັນເຮືອນປູນໝົດເລີຍ. ນີ້ກະງາມພີ່ນ້ອງເອີຍ ແຕ່ວ່າໂຕນີ້ກະຍັງບໍ່ງາມປານໃດ ຍັງບໍ່ຮູ້ວ່າມັນຈະອອກມາແນວໃດ ວ່າມັນຈະງາມຫຼືວ່າບໍ່ງາມພີ່ນ້ອງເອີຍເນາະ. ແຕ່ວ່າຄູດອຍເບິ່ງສ່ຳນີ້ກະຖືວ່າໂອເຄ ງາມແລ້ວພີ່ນ້ອງເອີຍເນາະ ເພາະວ່າມັນຍັງບໍ່ສຳເລັດ ເຮົາກໍຍັງບໍ່ ບໍ່ວ່າມັນຈະງາມ 100% ພີ່ນ້ອງ. ຖ້າຫາກວ່າມັນສຳເລັດແລ້ວ ເຮົາເຫັນ ເຮົາຈຶ່ງຈະຮູ້ວ່າມັນຈະງາມ 100% ເນາະ. ສ່ວນຕົວນີ້ແມ່ນທາງຂ້າງພີ່ນ້ອງເອີຍເນາະ. ນີ້ ແລ້ວກະຢ່າງໂຕເທິງເດ້ເນາະ ກໍຄືສີໜ້າ ຍັງບໍ່ໄດ້ໃສ່ເທື່ອ ຍັງຫຼາຍອັນຢູ່ພີ່ນ້ອງເອີຍ. ທາງໜ້າ ກໍຄືໂຕນີ້ ຖ້າຫາກວ່າມີດິນນີ້ ນາຍຊ່າງເພິ່ນມາກໍ່ກະປະມານ 2 ມື້ ບໍ່ກາຍ 3 ມື້ພີ່ນ້ອງເນາະ. ສະເພາະນາຍຊ່າງສາມຄົນນີ້ມາກໍ່ກະບໍ່ກາຍ 3 ມື້ ເພາະວ່າມັນຈະຮອດ 3 ມື້ ຍ້ອນວ່ານາຍຊ່າງເພິ່ນຕ້ອງເທຄານ ແລະ ຕ້ອງໄດ້ລໍຖ້າເນາະ. ເພາະວ່າໄມ້ແບບເຮົາມີແຕ່ນີ້ ນາຍຊ່າງເພິ່ນເຮັດຢາກສາ ຍ້ອນໄມ້ແບບແດ່ນີ້ເນາະ. ປ້າໂທ້ ໄມ້ແບບນີ້ສຸດເລີຍຄວາມຂີ້ຮ້າຍພີ່ນ້ອງ. ໄມ້ແບບມີແຕ່ສ່ຳນີ້ ແລ້ວກະມັນກະສັ້ນຕື່ມເນາະ. ນີ້ ໂຕນີ້ມີຢູ່ ສອງ ສີ່ ຫົກ ແປດ 10 ມີແຕ່ 12 ອັນ 13 ອັນ 14 ອັນ ທັງຢູ່ໃນພຸ້ນ ແຕ່ວ່າເປັນໄມ້ແບບເກົ່າໆ ພີ່ນ້ອງ. ນີ້ 15 16 ອັນ ສະເພາະໄມ້ແບບນີ້. ກະມື້ນີ້ນາຍຊ່າງເພິ່ນກະໜ້າຈະຢຸດ ເພາະວ່າເພິ່ນຖ້າດິນ. ຖ້າຫາກວ່າຕັ້ງແຕ່ມື້ນີ້ພີ່ນ້ອງ ຖ້າຫາກວ່າບໍ່ມີດິນ ກໍຄືນາຍຊ່າງເພິ່ນກະຈະບໍ່ສ້າງເຮັດເນາະ ເພາະວ່າດຽວນີ້ຖ້າເອົາດິນມາຖອກເຕັມ ນາຍຊ່າງຈຶ່ງຈະກໍ່ຕັນໂຕນີ້ເນາະ ກໍ່ຕັນໂຕນີ້. ຖ້າຫາກວ່າຍັງບໍ່ມີດິນກໍຄືຍັງບໍ່ສ້າງເຮັດເທື່ອ. ດຽວນີ້ກໍຄືເຮົາຄາແມ່ນດິນ. ໂທ້ ພີ່ນ້ອງເອີຍເນາະ. ກະໂອເຄເນາະ. ສຳລັບໂຕນີ້ກະເປັນບ້ານຂອງນ້ອງບົວ ນ້ອງບີ ກະໃກ້ໆທີ່ວ່າຈະແລ້ວພີ່ນ້ອງເອີຍເນາະ. ຖ້າຫາກວ່າມັນບໍ່ມີບັນຫາ ກະຄືດິນ ຖ້າຫາກມີດິນກະຖືວ່າອີກຈັກອາທິດໜຶ່ງ ຫຼືວ່າ 2 ອາທິດກະໜ້າຈະແລ້ວ. ແຕ່ວ່າຖ້າມັນດົນກະຄື ມັນບໍ່ມີດິນທີ່ວ່າຈະໃສ່ຢູ່ນີ້ເນາະ ເພາະວ່າເຮົາສ້າງບ້ານຂອງນ້ອງບົວ ນ້ອງບີ ຍາມນີ້ພໍດີມັນຖືກຊ່ວງລະດູຝົນພີ່ນ້ອງເນາະ. ໜຶ່ງ ຖືກລະດູຝົນ ທາງໄປມາມັນລຳບາກເນາະ ກະຄືລົດເຂົ້າມາບໍ່ໄດ້. ຖ້າແຮ່ໝົດ ຊາຍໝົດ ດິນໝົດ ກະຄືວິທີທີ່ວ່າລົດຈະເຂົ້າມາລຳບາກ. ຖ້າຫາກວ່າມັນບໍ່ລອຍ ເພິ່ນກະບໍ່ເຂົ້າມາ ເພາະວ່າມັນສ່ຽງ. ເພິ່ນກະຢ້ານລົດເພິ່ນເປັນແບບນີ້ ປີ້ນແບບນີ້ ປີ້ນແບບນັ້ນ ເພິ່ນກະຢ້ານລົດເພິ່ນຄາ. ຖ້າຫາກວ່າລົດຄາ ເພິ່ນກະຕ້ອງໄດ້ໄປຈ້າງລົດອັນອື່ນມາດຶງ ມັນກະເສຍເງິນຕື່ມແບບນີ້ເນາະ. ອັນທີສອງ ກໍຄືເປັນຊ່ວງຍາມເພິ່ນເຮັດໄຮ່ເຮັດນາພີ່ນ້ອງເນາະ ເພາະວ່າຊ່ວງນີ້ເປັນຊ່ວງທີ່ວ່າເພິ່ນກຳລັງໄຖນາລົງກ້າ ກຳລັງຈະດຳນາເນາະ. ບາງບ່ອນກະດຳເປັນທີ່ຮຽບຮ້ອຍ ບາງບ່ອນກະກຳລັງໄຖນາ ບາງບ່ອນກະກຳລັງລົງກ້າແບບນີ້ຫັ້ນນະ. ນາຍຊ່າງເພິ່ນກະເຮັດອາຊີບເປັນນາຍຊ່າງແດ່ ແລ້ວກະເຮັດໄຮ່ເຮັດນາແດ່ ເພາະວ່າຖ້າຈະເຮັດແຕ່ນາຍຊ່າງຢ່າງດຽວ ບໍ່ເຮັດໄຮ່ບໍ່ເຮັດນາ ກະຄືມັນບໍ່ພໍກິນ ມັນບໍ່ກຸ້ມກິນພີ່ນ້ອງເນາະ. ຍາມມີວຽກນີ້ມັນມີຢູ່ ບໍ່ແມ່ນວ່າໝົດບ່ອນນີ້ເພິ່ນຈະໄປຕໍ່ບ່ອນຫັ້ນ ໄປຕໍ່ບ່ອນຫັ້ນ ໄປຕໍ່ບ່ອນຫັ້ນ ແບບນີ້ມັນບໍ່ແມ່ນເນາະ. ເພາະວ່າວຽກນາຍຊ່າງນີ້ດົນໆມັນມີເທື່ອໜຶ່ງພີ່ນ້ອງເນາະ. ແລ້ວກະຊ່ວງຍາມນີ້ຖືກຊ່ວງທີ່ວ່າເພິ່ນເຮັດໄຮ່ເຮັດນາ ເພິ່ນກໍເລີຍພັກວຽກແດ່ ໄປໄຖໄຮ່ໄຖນາແດ່ ກະດຳນາແດ່ ແລ້ວກະມາເຮັດເຮືອນໂຕນີ້ແດ່ ມັນກໍເລີຍຊັກຊ້າ ມັນມີຫຼາຍບັນຫາພີ່ນ້ອງເນາະ. ກໍເລີຍເຮັດໃຫ້ບ້ານຂອງນ້ອງບົວນ້ອງບີນີ້ ກໍເລີຍຊ້າໄປກວ່າໝູ່. ຕັ້ງແຕ່ເຄສທີ່ວ່າເຮົາເຄີຍເຮັດມາ ກໍຄືບ້ານຫຼັງນີ້ເປັນບ້ານຫຼັງທີ່ວ່າທຳອິດທີ່ວ່າມັນໃຫຍ່ ແລ້ວກະແບບທຸກສິ່ງທຸກຢ່າງກໍຄືເຮັດເປັນມາດຕະຖານໝົດເນາະ. ແລ້ວກະຄືມັນຕ້ອງໃຊ້ເວລາ ໜ້ອຍໜຶ່ງ ແລ້ວກະມັນຊ້າກວ່າໝູ່ເນາະ. ຄູດອຍກະຕ້ອງກາບຂໍໂທດຂໍອະໄພກັບຜູ້ໃຫຍ່ໃຈບຸນເນາະ ທີ່ວ່າເປັນເຈົ້າຂອງເຄສ ທີ່ວ່າສ້າງບ້ານໃຫ້ກັບນ້ອງບົວນ້ອງບີໂຕນີ້ເນາະ. ຖ້າວ່າມັນຊັກຊ້າ ກໍຄືມັນບໍ່ທັນໃຈ ຄູດອຍຕ້ອງກາບຂໍໂທດຂໍອະໄພເນາະພີ່ນ້ອງເນາະ. ກໍຄືຄູດອຍໄດ້ວ່າ ມັນມີຫຼາຍສິ່ງຫຼາຍຢ່າງທີ່ວ່າເຮັດໃຫ້ມັນຊ້າ ລວມທັງນາຍຊ່າງ ຫົນທາງ ອະໄລຕ່າງໆເນາະ ກະຄ່ອຍເຮັດຄ່ອຍໄປ. ກະນ້ອງແກ້ວກະບໍ່ໄດ້ຢູ່ຈັກມື້ພີ່ນ້ອງເນາະ ນ້ອງແກ້ວ ຄູດອຍໂທຫາຍາມໃດກະຄືໄປຕອບແຮງງານ ໄປກະຄືເຮັດໄຮ່ເຮັດນານີ້ແຫຼະເນາະ. ກໍຍອມຮັບວ່ານ້ອງແກ້ວນີ້ ໂອ້ໂທ້ ເປັນຄົນທີ່ວ່າດຸໝັ່ນສົມຄວນເນາະພີ່ນ້ອງ. ເພາະວ່າຕັ້ງແຕ່ວ່າກັບຈາກບ່ອນເຮັດວຽກ ກໍຄືໄປວຽກທຸກມື້ເລີຍ ເກືອບວ່າບໍ່ມີເວລາພັກເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະຈະປະມານນີ້ ກະມາອັບເດດການສ້າງບ້ານໃຫ້ກັບນ້ອງບົວນ້ອງບີ ວ່າມັນໄປຮອດຂັ້ນໃດແລ້ວເນາະ. ກະສຸດທ້າຍຄູດອຍກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ສາທຸພີ່ນ້ອງເອີຍເນາະ. ແລ້ວກະພິເສດພິເສດເນາະ ຕ້ອງຂໍຂອບໃຈກະຄືຜູ້ໃຫຍ່ໃຈບຸນ ທີ່ວ່າເປັນເຈົ້າຂອງເຄສສ້າງບ້ານໃຫ້ກັບນ້ອງບົວນ້ອງບີເນາະ ກະຄືພີ່ທົນ ທີ່ວ່າຢູ່ທາງສະຫະລັດອາເມລິກາ. ກະຂໍໃຫ້ພີ່ເພິ່ນກັບຄອບຄົວ ຈົ່ງຢູ່ດີມີແຮງ ອາຍຸໝັ້ນຂວັນຍືນ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸພີ່ນ້ອງເອີຍເນາະ. ໂອເຄເນາະ ສຳລັບຄລິບນີ້ ແລ້ວກະຄູດອຍຕ້ອງໂຈະໄວ້ສ່ຳນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສິ່ງທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.